ະບາຍດີ, ຄລິບວິດີໂອນີ້ຂ້ອຍຈະມາສອນການໂມເດວຮາກຖານໃນຂັ້ນເບສິກຢູ່ໃນໂປຣແກມ Autodesk Revit Structure 2019. ເຊິ່ງອັນນີ້ຈະເປັນເສົາ ແລ້ວກໍຝາເຫຼັກຄ່າວໆ ທີ່ຂ້ອຍຈະກຽມມາສອນ. ໂອເຄ, ກ່ອນອື່ນແມ່ນໃຫ້ໄປທີ່ Project Browser ແລ້ວຄລິກທີ່ Level 1. ຫຼັງຈາກນັ້ນໃຫ້ມາທີ່ Ribbon ຂອງ Structure ແລ້ວຄລິກທີ່ Isolate ກໍຄືຕົວນີ້ກໍຄືຄຳສັ່ງໃນການໂມເດວຮາກຖານ, ຄລິກປຸບ ຖ້າວ່າເທມເພລດທີ່ເຮົາໃຊ້ຍັງບໍ່ມີ Family ຂອງຮາກຖານ ຫຼືວ່າ Foundation ໃຫ້ກົດ Yes ແລ້ວໄປໂຫຼດ. ໂອເຄ, ອັນນີ້ກໍຄືຮາກຖານທີ່ມານຳໂປຣແກມ Autodesk Revit. ຖ້າຫາກວ່າໃຜຊອກບໍ່ໄດ້ ໃຫ້ມາຕາມຂັ້ນຕອນນີ້ ກໍຄືໄປທີ່ຊ່ອງ C Program Data ແລ້ວ Autodesk Revit 2019. ຕົວນີ້ກໍຂຶ້ນກັບວ່າເວີຊັນທີ່ໃຊ້ແມ່ນສອງພັນຫຍັງ. ຫຼັງຈາກນັ້ນມາທີ່ Library ແລ້ວ US Metric ເລືອກເປັນ Structural Foundation. ໂອເຄ, ຂ້ອຍຈະລອງເລືອກເປັນຮາກຖານສີ່ຫຼ່ຽມ ແລ້ວກໍຮາກຖານສາມຫຼ່ຽມ. ກົດ Control ແລ້ວເລືອກສອງອັນນີ້ ແລ້ວກົດ Open. ຫຼັງຈາກນັ້ນລອງຄລິກໃສ່ຈຸດຕັດກັນຂອງຂີດລາຍໃດໜຶ່ງ ຫຼືວ່າເສົາຕົວນີ້, ຄລິກປຸບ ໂອເຄ, ທີ່ມັນເຕືອນນີ້ກໍຍ້ອນວ່າລະດັບຊັ້ນໜຶ່ງຂອງເຮົາ ຫຼືວ່າ Level 1 ຂອງເຮົາ ຄ່າ Wavelength ຂອງມັນຍັງເບິ່ງໄປບໍ່ຮອດລະດັບຂອງຮາກຖານຕົວນີ້, ເຮົາຕ້ອງໄດ້ມາປັບກັນ. ໂອເຄ, ກົດ Escape ແລ້ວເຮົາລອງເບິ່ງທີ່ 3D ກ່ອນ. ທີ່ 3D ນີ້ເຮົາສັງເກດເຫັນວ່າຮາກຖານທີ່ເຮົາແຕ້ມເມື່ອກີ້ຈະປາກົດມາແລ້ວ, ແຕ່ທີ່ Level 1 ຂອງເຮົາຍັງບໍ່ເຫັນ. ໂອເຄ, ໃຫ້ໄປທີ່ Property ແລ້ວເລື່ອນລົງລຸ່ມ, ຄລິກທີ່ Wavelength ກໍຄືຄລິກທີ່ Edit ຕົວນີ້. Top View ມັນຢູ່ທີ່ 2 ແມັດ 3, Cut Plane ມັນຢູ່ທີ່ແມັດ 2. ສ່ວນຄ່າທີ່ເຮົາຕ້ອງໄດ້ປັບກໍຄື Bottom ຕົວນີ້ ແລ້ວກໍ View Depth ກໍຄືເຮົາລອງປັບໄປໃຫ້ມັນລົງເລິກກວ່າລະດັບຮາກຖານຂອງເຮົາ ກໍຄືອາດຈະເລິກໄປ 1 ແມັດ. ສ່ວນຄ່າ View Depth ຕົວນີ້ມີຄ່າເທົ່າກັບ ຫຼືວ່າຕ້ອງເລິກກວ່າຄ່າຂອງ Bottom ລົບ 1 ແມັດກໍໄດ້ແລ້ວ, ແລ້ວກົດ Apply ກົດໂອເຄ. ເຮົາສັງເກດເຫັນວ່າ ອັນນີ້ຮາກຖານຂອງເຮົາຈະປາກົດມາແລ້ວ. ໂອເຄ, ໃຫ້ກັບໄປຄລິກທີ່ Isolate ແລ້ວກໍແຕ້ມ. ໂອເຄ, ຄລິກ, ມີແຕ່ຄລິກໃສ່ຈຸດຂອງເສົາ ຫຼືວ່າໃຜຖ້າຢາກເຫັນທັງ 3D ແລະ 2D ໃນເວລາດຽວກັນ ຕອນທີ່ເຮົາໂມເດວ ໃຫ້ສາມາດຄລິກໄປທີ່ View ແລ້ວຄລິກທີ່ Tile View ກໍຄືອັນນີ້ຈະເປັນ Floor Plan ຫຼືວ່າ 2D ສ່ວນຕົວນີ້ກໍຄື 3D View. ໃນເວລາທີ່ເຮົາໂມເດວຈະເຫັນມັນອອກມາທາງ 3D ເລີຍ. ໂອເຄ, ໃຫ້ກັບໄປທີ່ Ribbon ຂອງ Structure ແລ້ວຄລິກ Isolate ຕົວນີ້. ຂ້ອຍຈະປ່ຽນເປັນຮາກຖານສາມຫຼ່ຽມ ແລ້ວຄລິກທີ່ນີ້ ຄລິກສອງຄັ້ງ. ເຮົາຈະສັງເກດທີ່ 3D ມັນຈະປາກົດເປັນຮາກຖານອອກມາແລ້ວ. ທີ່ຈຸດນີ້ກໍຄລິກໜຶ່ງຄັ້ງ, ຄລິກໜຶ່ງຄັ້ງ, ຄລິກໜຶ່ງຄັ້ງ. ໂອເຄ, ກົດ Escape ອອກໄປ. ຮາກຖານພວກນີ້ເຮົາສາມາດປັບຂະໜາດຂອງມັນໄດ້ ກໍຄືຄລິກ ແລ້ວ Edit Type ກໍຄືຂ້ອຍຈະ Duplicate ຕົວໃໝ່ ເພື່ອໃຫ້ຮາກຖານຕົວຢູ່ແຈນີ້ມີຂະໜາດໃຫຍ່ກວ່າຕົວຢູ່ທາງກາງ ແລ້ວ Duplicate ແລ້ວຂຽນຊື່ ຫຼືຈະໃສ່ຊື່ ຫຼືວ່າໃສ່ເປັນຂະໜາດຂອງມັນເລີຍ ກໍຄື 2 ແມັດ ຄູນໃຫ້ 2 ແມັດ 5 ມິລລີແມັດ ແລ້ວກົດໂອເຄ. ຫຼັງຈາກນັ້ນຄວາມໜາກໍຈະປັບໃຫ້ເປັນ 500 ສ່ວນລວງກວ້າງກໍຄື 2 ແມັດ ຕາມກັບຊື່ທີ່ເຮົາຂຽນໄວ້, ລວງຍາວ 2 ແມັດ 5 ແລ້ວກົດໂອເຄ. ເຮົາຈະສັງເກດເຫັນວ່າຮາກຖານຕົວຢູ່ນອກນີ້ຈະມີຂະໜາດໃຫຍ່ກວ່າຕົວຢູ່ທາງກາງ. ຄລິກເລືອກຕົວຢູ່ທາງນອກ ແລ້ວໄປທີ່ Property ຄລິກ ແລ້ວເລືອກຊື່ທີ່ເຮົາ Duplicate ມາເມື່ອກີ້, ກົດເລືອກ ມັນຈະມີຂະໜາດໃຫຍ່ຂຶ້ນປະມານນີ້. ຕົວສາມຫຼ່ຽມກໍຄືການຄລິກ ແລ້ວໄປທີ່ Edit Type ສາມາດແກ້ໄຂຂະໜາດຂອງມັນ ກໍຄື Foundation Thickness ກໍຄືເລື່ອງຂອງຄວາມໜາ ປັບໃຫ້ເປັນ 500 ກໍໄດ້ ແລ້ວລວງກວ້າງກໍຄືຕ້ອງໃສ່ເປັນ 2 ແມັດ. ອັນນີ້ຂຶ້ນກັບວ່າຂະໜາດທີ່ເຮົາຕ້ອງການ, ລວງຍາວກໍໃສ່ໃຫ້ 2 ແມັດ ໃຫ້ມັນເທົ່າໆກັນ ແລ້ວກົດໂອເຄ. ໂອເຄ, ຈະປາກົດວ່າມີຂະໜາດໃຫຍ່ຂຶ້ນ. ສ່ວນຮາກຖານຂອງ ຝາຕົວນີ້ ໃຫ້ໄປທີ່ wall ກໍຄືຢູ່ໃນຈຳພວກຂອງ foundation ແລ້ວຄລິກທີ່ wall ຕົວນີ້. ເຮົາສາມາດແກ້ໄຂກ່ອນແລ້ວຈຶ່ງມາໂມເດວກໍໄດ້ ໃຫ້ໄປທີ່ property ແລ້ວຄລິກ edit type ກໍຈະ duplicate ຕົວໃໝ່ ກໍຄືຈະຂຽນວ່າຂະໜາດຄວາມກວ້າງ 1 ແມັດ ຄູນໃສ່ຄວາມໜາ 500 ມິລລີ ແລ້ວກົດໂອເຄ. ສະນັ້ນ ເວລານີ້ເຮົາຈະມາໃສ່ຂະໜາດຕົວຈິງຂອງມັນ ກໍຄືຄວາມກວ້າງ 1 ແມັດ ແລ້ວ foundation thickness ກໍຄືຄວາມໜາ 500 ແລ້ວກົດໂອເຄ. ຫຼັງຈາກນັ້ນໃຫ້ມາຄລິກທີ່ຝາເລີຍ ຈະປາກົດເປັນຮາກຖານ ແລ້ວເຮົາສັງເກດທີ່ 3D ກໍຈະອອກມາເປັນຮາກຖານໃຫ້ກັບເຮົາ. ໂອເຄ ງ່າຍໆ ຊຶ່ງອັນນີ້ຈະເປັນຂັ້ນເບສິກສຳລັບມືໃໝ່. ຖ້າໃຜທີ່ເຄີຍໃຊ້ມາແລ້ວອາດຈະຮູ້ສຶກວ່າງ່າຍ ແຕ່ສຳລັບມືໃໝ່ກໍ ວິດີໂອນີ້ອາດຈະມີຄວາມຮູ້ ແລ້ວກໍໃຫ້ກັບໃຜທີ່ຫາກໍໃຊ້ Revit. ໂອເຄ ຂໍຂອບໃຈ.